ພິທີປະກາດສ້າງຕັ້ງໜ່ວຍພັກພະລັງງານ ແລະ ໜ່ວຍພັກບໍ່ແຮ່ຂຶ້ນກັບຄະນະພັກຮາກຖານພະແນກພະລັງງານ ແລະ ບໍ່ແຮ່ແຂວງ ໄດ້ຈັດຂຶ້ນໃນຕອນເຊົ້າວັນທີ 14 ມີນາ 2025 ຢູ່ທີ່ຫ້ອງປະຊຸມລັດວິສາຫະກິດໄຟຟ້າລາວ ສາຂາແຂວງບໍລິຄຳໄຊ ພາຍໃຕ້ການເປັນປະທານຂອງສະຫາຍ ມະນີວັນ ໄຊຍະເພັດ ເລຂາຄະນະພັກຮາກຖານ ພະແນກພະລັງງານ ແລະ ບໍ່ແຮ່ແຂວງ, ມີສະຫາຍຄະນະພັກຮາກຖານ, ເລຂາໜ່ວຍພັກທີ່ຂຶ້ນກັບຄະນະພັກຮາກຖານ, ຕາງໜ້າຄະນະຈັດຕັ້ງແຂວງ ຕະຫຼອດຮອດຕາງໜ້າຄະນະພັກຮາກຖານພະແນກການອ້ອມຂ້າງເຂົ້າຮ່ວມ. ກອງປະຊຸມໄດ້ຮັບຟັງການຂຶ້ນຜ່ານບົດສະຫຼຸບຕີລາຄາສະພາບລວມການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 9 ຂອງໜ່ວຍພັກພະແນກພະລັງງານ ແລະ ບໍ່ແຮ່ແຂວງບໍລິຄຳໄຊ ໄລຍະປີ 2020 ຫາປີ 2024 ເຊິ່ງໄດ້ຍົກໃຫ້ເຫັນຜົນງານດ້ານດີທີ່ຄະນະພັກຮາກຖານສາມາດຈັດຕັ້ງປະຕິບັດຢ່າງມີຜົນສຳເລັດຕະຫຼອດໄລຍະຜ່ານມາ ແລະ ທິດທາງແຜນການທີ່ຈະໄດ້ສືບຕໍ່ຈັດຕັ້ງປະຕິບັດໃນຕໍ່ໜ້າ. ຫຼັງຈາກນັ້ນ, ໃນພິທີ, ສະຫາຍນາງ ສຸວັນນີ ອິນທາປັນຍາ ຕາງໜ້າໃຫ້ກັບຄະນະຈັດຕັ້ງແຂວງ ຍັງໄດ້ຂຶ້ນຜ່ານມະຕິຕົກລົງຂອງຄະນະປະຈຳພັກແຂວງ ສະບັບເລກທີ 52 ວ່າດ້ວຍການຍຸບເລີກໜ່ວຍພັກພະລັງງານ ແລະ ບໍ່ແຮ່ ເພື່ອສ້າງຕັ້ງເປັນໜ່ວຍພັກພະລັງງານ ແລະ ໜ່ວຍພັກບໍ່ແຮ່ຂຶ້ນກັບຄະນະພັກຮາກຖານ ພະແນກພະລັງງານ ແລະ ບໍ່ແຮ່. ພ້ອມດຽວກັນນັ້ນ, ທ່ານຍັງໄດ້ຜ່ານມະຕິຕົກລົງຂອງຄະນະປະຈຳພັກແຂວງ ສະບັບເລກທີ 53 ວ່າດ້ວຍການບົ່ງຕົວແຕ່ງຕັ້ງຄະນະໜ່ວຍພັກພະລັງງານ ແລະ ຄະນະໜ່ວຍພັກບໍ່ແຮ່ຂຶ້ນກັບຄະນະພັກຮາກຖານ ພະແນກພະລັງງານ ແລະ ບໍ່ແຮ່ແຂວງ. ຄະນະປະຈຳພັກແຂວງຕົກລົງເຫັນດີແຕ່ງຕັ້ງ ສະຫາຍ ສຸກສາຄອນ ບົວທອງ ເປັນເລຂາໜ່ວຍພັກພະລັງງານ, ສະຫາຍ ດອນແກ້ວ ໄຊມູນວົງ ເປັນຮອງເລຂາໜ່ວຍພັກ, ສະຫາຍ ພັນສະໄໝ ຄຸນຈັນທະ ເປັນຜູ້ກວດກາໜ່ວຍພັກ ແລະ ເຫັນດີແຕ່ງຕັ້ງ ສະຫາຍ ແກ້ວອຸ່ນເຮືອນ ຈັນທະວົງສາ ເປັນເລຂາໜ່ວຍພັກບໍ່ແຮ່, ສະຫາຍ ພອນສັກ ວໍລະວົງ ເປັນຮອງເລຂາໜ່ວຍພັກ ແລະ ສະຫາຍ ຫົງຄຳ ແສນພັນ ເປັນຜູ້ກວດກາໜ່ວຍພັກ ເພື່ອແນໃສ່ເຮັດໃຫ້ຜູ້ທີ່ໄດ້ຮັບການແຕ່ງຕັ້ງໜ້າທີ່ໃໝ່ ຕະຫຼອດຮອດສະມາຊິກພັກ, ພະນັກງານພາຍໃນຮາກຖານຂອງຕົນ ໄດ້ສືບຕໍ່ຈັດຕັ້ງເຄື່ອນໄຫວວຽກງານຢ່າງມີຜົນສຳເລັດໃນຕໍ່ໜ້າ ແລະ ບັນລຸຕາມທິດທາງແຜນການທີ່ວາງໄວ້. ໃນຕອນທ້າຍຂອງພິທີ, ສະຫາຍເລຂາຄະນະພັກຮາກຖານຍັງໄດ້ມີຄຳເຫັນໂອ້ລົມໃຫ້ທິດຊີ້ນຳວຽກງານບາງດ້ານຕໍ່ພິທີອັນມີຄວາມໝາຍຄວາມສຳຄັນຄັ້ງນີ້ຕື່ມອີກ.